ເບິດສະໝອງສະບອນ. ມື້ນີ້ຊິມາຖວາຍແລ້ວໄດ໋ທຸກຄົນນີ້. ເດີ ໃຫ້ບຸນຮອດຈອດເຖິງເບິດສູ່ຜູ້ສູ່ຄົນເດີ ສາທຸເອົາບຸນນຳກັນເດີ. ດຽວໃຫ້ຄູບາເພິ່ນອ່ານຊື່ອ່ານສຽງເນາະ ວ່າມີຜູ້ໃດແດ່. ບໍ່ໄດ້ຮັກຄັນດອກໄມ້ຊະ ເງິນກີບ 500 ໃຫ້ຕົວນ້ອຍ. ຄູບາໄດ້ຜ້າສະບົງ 3000 ບາດ. ໃສ່ນະ ນີ້ລາຍຊື່ຄົນໃຈບຸນ ຄົນມີບຸນ ຈັ່ງໄດ້ເຮັດຮ່ວມກັນກັບສາວໂບເນາະ ໃຫ້ຄູບາເພິ່ນໄດ້ໃສ່ໃນພັນສານີ້. ບໍ່ໄດ້ຊິໃສ່ຫໍ່ເຂົ້າ. ໂດຍ ໃສ່ຍາມຫໍ່ເຂົ້າ. ສາທຸ. ເຮັດແນວໃດ ຖວາຍກ່ອນບໍ່ ຄືແນວໃດ? ເອົາ ອ່ານຊື່ກ່ອນ. ອ່ານຊື່ກ່ອນບໍ່? ນິມົນເພິ່ນເນາະ. ກ່ອນອື່ນກໍຂໍອະນຸຍາດນຳພໍ່ແມ່ຄູບາອາຈານເບິດທຸກທ່ານທຸກອົງເນາະ ກໍຊິໄດ້ປະກາດລາຍຊື່ຜູ້ທີ່ເປັນລວມພະລັງບຸນເນາະ ໃນການເອົາປັດໄຈ. ເອົາໄມ້ບໍ່ຂະນ້ອຍ? ນີ້ໄມ້ຂະນ້ອຍ ໄມ້ກໍ ກໍຊິໄດ້ປະກາດລາຍຊື່ເນາະ ຜູ້ທີ່ລວມພະລັງບຸນເນາະ ຜູ້ທີ່ໄດ້ທຳບຸນໃນຜ້າໄຕຈີວອນເນາະ ທັງແມ່ອອກໂບ ຫຼືວ່າແມ່ອອກແວວເນາະ ເພິ່ນກໍໄດ້ເປັນສະພານບຸນເນາະ ໃຫ້ກັບອອກຕົນຍາດໂຍມເນາະ ເພິ່ນກໍໄດ້ມາຖວາຍຜ້າໄຕແລ້ວເດີ ອອກຕົນຍາດໂຍມຂອງເຮົາເນາະ ກໍຊິໄດ້ປະກາດລາຍຊື່ເນາະ ຜູ້ທີ່ເປັນສັດທາໃນຜ້າໄຕຈີວອນເນາະ. ຜູ້ທີໜຶ່ງເນາະ ກໍມີທາງຄອບຄົວແມ່ອອກໂບເນາະ ພ້ອມດ້ວຍຄອບຄົວ ກໍມີປັດໄຈຢູ່ 500 ບາດເນາະ ກໍສາທຸອະນຸໂມທະນາບຸນນຳເດີ. ແລະກໍຜູ້ທີສອງ ກໍມີທາງຄອບຄົວແມ່ອອກຫຼ່ຽມ ພ້ອມດ້ວຍຄອບຄົວເນາະ ກໍມີປັດໄຈຢູ່ 500 ບາດເນາະ ກໍສາທຸອະນຸໂມທະນາບຸນນຳເດີ. ແລະກໍຜູ້ທີສາມ ກໍມີທາງຄອບຄົວແມ່ອອກລ້ຽງ ພ້ອມດ້ວຍຄອບຄົວເນາະ ກໍມີປັດໄຈຢູ່ 500 ບາດເນາະ ກໍສາທຸອະນຸໂມທະນາບຸນນຳເດີ. ແລະກໍຜູ້ທີສີ່ ກໍມີທາງຄອບຄົວພໍ່ອອກຫວາຍ ພ້ອມດ້ວຍຄອບຄົວເນາະ ກໍມີປັດໄຈຢູ່ 500 ບາດ ກໍສາທຸອະນຸໂມທະນາບຸນນຳເດີ. ແລະກໍຜູ້ທີຫ້າ ກໍມີທາງຄອບຄົວແມ່ອອກຄຳ ພ້ອມດ້ວຍຄອບຄົວເນາະ ກໍມີປັດໄຈຢູ່ 500 ບາດ ກໍສາທຸອະນຸໂມທະນາບຸນນຳເດີ. ແລະກໍເພິ່ນກໍໄດ້ອຸທິດສ່ວນບຸນສ່ວນກຸສົນໄປເຖິງດວງຈິດດວງວິນຍານຂອງພໍ່ວັນທອງ ແຄນມີ ກໍຂໍໃຫ້ມາຮອດ ມາຮ່ວມຮັບຈັບໂຈມເອົາເນາະ ກໍຂໍໃຫ້ໄປຮອດໄປເຖິງດວງຈິດດວງວິນຍານຂອງພໍ່ອອກວັນທອງ ແຄນມີເນາະ ຈົ່ງມາຮັບເອົາສ່ວນບຸນສ່ວນກຸສົນດ້ວຍເທີ້ນເນາະ. ແລະກໍຕໍ່ມາຜູ້ທີຫົກ ກໍມີທາງຄອບຄົວແພດຍິ້ມເນາະ ພ້ອມດ້ວຍຄອບຄົວເນາະ ເພິ່ນກໍໄດ້ມາຮ່ວມອະນຸໂມທະນາເນາະ ໃນການຊື້ຜ້າໄຕຈີວອນ ກໍມີປັດໄຈຢູ່ 500 ບາດເນາະ ກໍສາທຸອະນຸໂມທະນາບຸນນຳເດີ. ທາງຄອບຄົວແພດຍິ້ມ ຫຼືວ່າແມ່ອອກຍິ້ມເນາະ ພ້ອມດ້ວຍຄອບຄົວ ກໍຂໍສາທຸອະນຸໂມທະນາບຸນນຳເນາະ. ແລະກໍຜູ້ທີເຈັດ ກໍມີທາງຄອບຄົວພໍ່ອອກເຕົາ ພ້ອມດ້ວຍຄອບຄົວເນາະ ກໍມີປັດໄຈຢູ່ 500 ບາດເນາະ ກໍສາທຸອະນຸໂມທະນາບຸນນຳເດີເນາະ. ກໍຂໍສ່ວນບຸນສ່ວນກຸສົນທີ່ອອກຕົນຍາດໂຍມໄດ້ເຮັດໄດ້ກະທຳເນາະ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ. ບັດນີ້ອາດຕະມາຈັກອວຍພອນໃຫ້ ພອນໄຊສິດທິເດດ ເຈດຕະນາວ່າແລ້ວ ພອນແກ້ວຊິສົ່ງນຳເດີ ອອກຕົນຍາດໂຍມເບິດທຸກທ່ານທຸກຄົນ. ຂໍໃຫ້ພອນເລີດລ້ຳໃຫ້ແກ່ທ່ານສັດທາທານເຈົ້າ ໄດ້ມາຍໍຍົກພອນປັດໄຈລົງໄວ້ ບໍ່ອາດໄລ່ລາແລ້ວ ລ່ວງສັດທານ້ອຍໃຫຍ່ ໄລ່ມາທານເທື່ອນີ້ ໃຫ້ມີໄວ້ຄູ່ສູ່ແນວ ເງິນເຈົ້າທານໄປແລ້ວ ໃຫ້ໄຫຼມາຄືເກົ່າ ທານຕອນເຊົ້າ ໃຫ້ໄຫຼເຂົ້າຕອນແລງ ຢ່າໄດ້ບົກຂາດແຫ້ງ ເຂີນຂາດໃນຊັບ ຢ່າໄດ້ອັບປັນຍາ ຢ່າທຸກຈົນເງິນໃຊ້ ຂໍໃຫ້ເງິນຄຳແກ້ວໄຫຼມາຄືນ້ຳມາກ ຢາກໄດ້ຫຍັງກໍໃຫ້ໄດ້ສົມໃຈເຈົ້າປາດຖະໜາ ທຸກປະການ ທຸກທ່ານ ທຸກຄົນເທີ້ນ. ສາທຸ. ຖວາຍ ຖວາຍ ຖວາຍ. ຖືໄມ້ເຈົ້າ. ໂອ້ ບໍ່ຖະໜັດນຳໄມ້ ເອົາຂຶ້ນມາເທິງ ເອົາຂຶ້ນມາເທິງ. ເພາະວ່າບໍ່ຖະໜັດໄມ້ ໄມ້ນ້ອຍບໍ່ຄັກ ມັກໄມ້ໃຫຍ່ໆ ເພິ່ນໃຊ້ແຕ່ໄມ້ໃຫຍ່. ມັນກຳລັງເກາະ. ຖວາຍບໍ່ຂະນ້ອຍບັດ? ເອົາຂຶ້ນມາເທິງ ເຈົ້າກໍຖືຕິ ຖືແລ້ວຄູບາຊິພາເວົ້າ ຖວາຍລວມເລີຍສາ. ຈັບຜ້າໄຕ ຄູບາຊິພາເວົ້າ ນັ່ງດີໆ ນີ້ ນັ່ງດີໆ ເວົ້ານຳຄູບາເດີ. ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ ນະໂມຕັດສະ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຂໍນ້ອມຖວາຍ ຜ້າໄຕຈີວອນ ຜ້າໄຕຈີວອນ ກັບທັງເຄື່ອງບໍລິວານ ກັບທັງເຄື່ອງບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ແດ່ພະສົງ ແດ່ພະສົງ ຂໍພະສົງຈົ່ງຮັບ ຂໍພະສົງຈົ່ງຮັບ ຜ້າໄຕຈີວອນ ຜ້າໄຕຈີວອນ ກັບທັງເຄື່ອງບໍລິວານ ກັບທັງເຄື່ອງບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ເພື່ອປະໂຫຍດ ແລະຄວາມສຸກ ແລະຄວາມສຸກ ຄວາມຈະເລີນ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ແກ່ພວກຂ້ານ້ອຍທັງຫຼາຍ ເປັນກາລະນານເທີ້ນ ເປັນກາລະນານເທີ້ນ. ສາທຸ. ຍໍບໍ່ຂະນ້ອຍ? ຍໍຂຶ້ນ. ສາທຸ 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 ອະນຸໂມທາມິ. ສາທຸ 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 ອະນຸໂມທາມິ. ສາທຸ. ທຸກຄົນອະທິຖານເອົາເດີ ສາທຸເອົາເດີ ມາບຸນນຳກັນເດີ. ຢາດນ້ຳໜ້ອຍໜຶ່ງ. ສາທຸ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະຣັງ ເອວະເມວະ ໂອທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. ຢາດນ້ຳ. ເມຕັນຈະ ສັບພະໂລກັດສະ ໃຫ້ມີແຕ່ຄວາມສຸກຄວາມຈະເລີນເບິດທຸກທ່ານທຸກຄົນເນາະ ທີ່ໄດ້ມີສັດທາໃນຜ້າໄຕຈີວອນເນາະ ໃນງານເຂົ້າພັນສາເນາະ ກໍຂໍໃຫ້ເພິ່ນຍາດໂຍມທັງເຈັດທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ປະຕິພານ ຄຸນນະສານສົມບັດ ໝັ້ນຍືນ ໝັ້ນຍືນດ້ວຍເທີ້ນ. ສາທຸ. ຄູບາຊິແກະໃຫ້ເບິ່ງເດີພີ່ນ້ອງເອີຍ ເບິ່ງນຳກັນ. ຈັກໜ້ອຍພັດຊິວ່າ ອັນເອີຍ ໄປຊື້ເອງກໍຍັງແນວນັ້ນແນວນີ້ເນາະ. ມາເບິ່ງເພິ່ນຊິແກະໃຫ້. ນີ້ເດ້ ໜັງສືມັນຢູ່ພີ້ ໜັງສືລາຍລະອຽດ. ມັນມີ ຜ້າໄຕອັນໂທເລ ຊັ້ນບໍ່ ເນື້ອຜ້າໂທເລ ຊັ້ນບໍ່ ຊື່ມັນຫຍັງ ເນື້ອຜ້າໂທເລ ຜ້າໄຕອັນດາວເຮືອງ. ຢາກໄດ້ລາຄາແພງໃຫ້ຄູບາກໍບໍ່ໄດ້ ໄດ້ແຕ່ສ່ຳນີ້ 3000. ບໍ່ ເບິ່ງຜ້າຄືນີ້ 3000. ໂດຍ ອໍ ຄືຂອງຄູບາໃສ່ບໍ່ຂະນ້ອຍ? ແມ່ນ ໃບດຽວ. ອໍ ໃບແອວກັບໃບແອວໃຫຍ່ເດ້ບາດ. ແມ່ນ ແມ່ນ. ບໍ່ແມ່ນໃບແອວນ້ອຍເດ້ບາດ. ແກະເບິ່ງກ່ອນແຫຼະ ບັດຊິນຸ່ງມັນກໍຕ້ອງໄດ້ເອົາ ຫ້ອງຜ້າຫ້ອງຫຍັງເດ້. ຫ້ອງຜ້າ. ບໍ່ ເຮົາຕ້ອງເອົາ ແບບວ່າເຮົາພິມທຸ ພິມທຸຜ້າ. ອໍ. ເຮົາພິມທຸກ່ອນແລ້ວເຮົາຈັ່ງໄດ້ນຸ່ງ. ອໍ. ແມ່ນວ່າເຮົາຈະມານຸ່ງໂລດໄດ້. ອໍ. ມັນຕ້ອງມີຄຳອະທິຖານຜ້າ. ອໍ. ແບບວ່າເຮົານຸ່ງແລ້ວເຮົາກໍ ເວລາເຮົາອະທິຖານແລ້ວເຮົາກໍໝາຍ ຈ້ຳມີດຢູ່ນີ້ເດ້ ສາມອັນ. ອໍ. ມັນຕ້ອງມີຄຳອະທິຖານຂອງມັນ. ອໍ. ໂອ້ ຖືວ່າບໍ່ທຳມະດາເນາະ. ທັນໃດທັນນຸ່ງແມ່ນມັນບໍ່ຄືສົ້ນເສື້ອເຮົາເດ້. ໂອ້ ຄັນແນວນັ້ນ ບໍ່ ແກນຸ່ງຊື່ ໂດຍ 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 ມີຄຳອະທິຖານຄັກແນ່. ແມ່ນ ຄຳອະທິຖານ ພິມທຸກຜ້າ ພິມທຸກຜ້າ ອໍ ເພາະວ່າມັນເປັນຂອງພິກຂຸເດ້. ໂອ້ ເຮົາຕ້ອງໄດ້ພິມທຸກກ່ອນ ມັນຈັ່ງມັນ ໂດຍເນາະ ແຕ່ກີ້ເພິ່ນ ເຈົ້າຂອງຮ້ານເພິ່ນເອົາອັນສີນີ້ແຫຼະອອກມາ ໂອ້ຍ ຄູບາວ່າຢາກໄດ້ສີແຈ່ມໆ ສີອອກງານ ໄປວຽກໄປງານໄດ້. ແມ່ນ ຕົວນີ້ມັນເຂົ້າ ເບິ່ງດູ ຄົບເຈັດຢ່າງນີ້ບໍ່ຄະເນາະ? ສອງ ເຮົາກໍໄດ້ສອງຢ່າງ ຄືຊິໃສ່ໄດ້ຢູ່ບໍ່ຂະນ້ອຍ ໃບແອວນີ້? ໄດ້ຢູ່. ໃຫຍ່ສຸດສ່ຳນີ້ບໍ່ ຫຼືວ່າແນວໃດອັນນີ້ນະ? ມັນເຖິງບໍ່ເຖິງທີ່ 2 ແມັດ ວ່າ ນະ ຈັກແລ້ວຂະນ້ອຍ 2 ແມັດ 80 ພໍດີ. ຂະນ້ອຍກໍບໍ່ຮູ້ ຊິໃສ່ໄດ້ຢູ່ບໍ່ສະບາດນີ້. ເຮັດໄດ້ກໍຂະນ້ອຍ ຄືເບິ່ງ ມັນໄດ້ຈັກຄື ນະ ເພິ່ນມີລີລາການຕວດເຊັກ 90 ຍັງໄດ້ຢູ່. ອ້າວ ຄູບາໃສ່ໃຫຍ່ກວ່ານີ້ບໍ່ຂະນ້ອຍ ຄືແນວໃດ? ຄູບາໃສ່ໃຫຍ່ກວ່ານີ້ຄືແນວໃດ? ໃສ່ ຄູບາໃສ່ອັນແມັດ 70 80 ເຮັດອັນ ແມັດ 80 ນີ້ 2 ແມັດນີ້ມັນອັນນັ້ນໃຫຍ່ໂພດ ຄວາມສູງນີ້ນະ. ອັນນີ້ເດ້ສະ ຮອດຢູ່ບໍ່ແມັດ 80? ແມັດ ອໍ ແມັດປາຍ. ອໍ ແມັດເທົ່າໃດ? ແມັດ 90 ແມັດ 90 ຕົວນີ້ນະ. ໂອ້ຍ ຜົມໄປຊື້ຜ້າສະບົງນີ້ກໍໃຈຫາຍໃຈຂວ້ຳ. ເບິ່ງ ບໍ່ ເບິ່ງ ເບິ່ງຜ້າວຽງກັບຜ້ານີ້ນະ ຄືມັນຊິນຸ່ງໄດ້. ຜ້າຄຸມມັນບໍ່ມີບັນຫາດອກ ຜ້າຄຸມກັບຜ້າກ້ອງ ອໍ ມັນນຸ່ງໄດ້ເນາະ ແຕ່ວ່າຜ້າວຽງນີ້ ເຮົາຕ້ອງໄດ້ໄປຕັດໃໝ່ ຄັນມັນໃຫຍ່. ອໍ ອັນນີ້ບໍ່ຈັກຜ້າວຽງ. ແມ່ນ ນຸ່ງໄດ້ຢູ່ບໍ່ຂະນ້ອຍແນວນີ້? ຕັດໃໝ່. ມັນໃຫຍ່ບໍ່ຂະນ້ອຍ? ແມ່ນ. ແຕ່ເພິ່ນຄືເຮັດໃຫ້ແນວນີ້ເນາະ. ແມ່ນ ເຮົາຕ້ອງໄດ້ໄປຕັດໃໝ່. ບໍ່ ຄັນເຮົາຢາກໃຫ້ມັນພໍດີ ເຮົາຕ້ອງໄດ້ໄປຊື້ເອົາ ຈັ່ງແບບວ່າເຮົາສັ່ງພິເສດໂລດ. ເຮັດເປັນເສື້ອອອກມາລຽບຮ້ອຍບໍ່? ເອີ. ອໍ ເອົາໄປຕັດ ໃຫ້ເພິ່ນເຮັດໃຫ້ແນວໃດບາດນີ້ຂະນ້ອຍ? ບໍ່ ຄືວ່າຊິເອົາຜ້າວຽງໂຕມັນເຄີຍນຸ່ງຫັ້ນນະ. ໂດຍ ອໍ ເອົາໄປ ອໍ ໂດຍ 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 ມາໂລດຂະນ້ອຍ ຊິໄປຕັດໃຫ້. ມັນນຸ່ງບໍ່ໄດ້ ມັນນຸ່ງໄດ້ຢູ່ ມັນເຮັດໂຕຍອມ ແບບວ່າຕ້ອງແຕ່ງ ແບບວ່າເສື້ອໃຫຍ່ກວ່າໂຕຫັ້ນນະ. ໂອ້ ຖ້ານຸ່ງແລ້ວມັນເປັນຕາເບິ່ງ. ຕ້ອງແຕ່ງໃຫ້ງາມກວ່ານີ້. ເອີ ມັນຖ້າມັນ ເອີ. ເອີ ເພື່ອຊິໄດ້ນຸ່ງເນາະ. ໂອ້ຍ ໄປຊື້ກໍເກືອບບໍ່ໄດ້. ບາດນີ້ເຫັນແລ້ວໃນຕິກຕັອກ ຊິສັ່ງນຳ ອັນນັ້ນ ລາວຂາຍຂອງຄູບາໂດຍສະເພາະ ລຸ້ນໃດລຸ້ນໃດນີ້ ໂອ້ຍ ລາວຮູ້ເບິດ ຍາຍຫັ້ນນະ ບໍ່ຕ້ອງໄປຊື້ນຳຮ້ານຄ້າແນວນີ້ບາດ. ແຕ່ໃນເມືອງປາກຊ່ອງກໍເລາະຈົນໝົດກໍໄດ້ບ່ອນດຽວນີ້. ອັນນີ້ເດ້ສະບາດນີ້ ຄູບາຊິນຸ່ງໄດ້ຢູ່. ມີຄົບແລ້ວ. ນີ້ທາງຂວາງນີ້ຄູບາ. ຮະ? ອັນໃດກໍ? ຄູບານຸ່ງນີ້ ນຸ່ງທາງນີ້ເປັນຫົວບໍ່ ຄືແນວໃດຂະນ້ອຍ? ເອີ ບໍ່ ທາງນີ້ເປັນ ມັນມີໄດ້ ມັນຕ້ອງຕໍ່ກັນເດ້ຄູບາ. ຮະ? ເພາະວ່າມັນທາງນີ້ມັນບໍ່ມີຕີນ ມັນມີຕີນເບິດສອງ. ເຮົາຕ້ອງໄດ້ ເຮົາຊິເອົາຕົວໃດເປັນຕີນ. ອໍ ຊິເອົາຕົວໃດເປັນຫົວ ເຮົາກໍຕ້ອງເບິ່ງເອົາຫັ້ນແຫຼະ. ໄດ້ຫຍິບອີກບໍ່ຂະນ້ອຍ? ບໍ່. ອ່ະ ນຸ່ງແນວນີ້ເລີຍບໍ່ຂະນ້ອຍ? ໂອ້ ນຸ່ງຈັ່ງຊີ້ເລີຍນະ ບໍ່ໄດ້. ອໍ ບໍ່ໄດ້ເອົາໄປຕໍ່ຄືສິ້ນ. ບໍ່ ບໍ່ໄດ້ຕໍ່ຄືສິ້ນ. ເຮົານຸ່ງມັນມີວິທີນຸ່ງດອກ. ໂອ້ ໂດຍ ໂດຍ. ກໍຖືວ່ານຸ່ງໄດ້ຢູ່ເນາະ ຂະນ້ອຍ. ບໍ່ ແມ່ນບໍ່. ອໍ ເອົາ ຂະນ້ອຍກໍບໍ່ມີຄວາມຮູ້ທາງ ອັນນັ້ນໄປຕັດໃໝ່. ໂດຍ ເອົາມາ ຂະນ້ອຍຊິຕັດໃຫ້. ໂດຍ ດຽວຊິເອົາແບບມັນ. ການເລື່ອງທຳບຸນນີ້ມັກສຸດໃຈ ສາວໂບ ພີ່ນ້ອງເອີຍ. ເພິ່ນຊິມັດໄດ້ຢູ່ບໍ່ບຸ? ມັດໄປທາງໜ້າຫຼືທາງຫຼັງຂະນ້ອຍ? ຕາມຖະໜັດ ມັດທາງຫຼັງ. ຄືວ່າມັນມີສາຍ ມັນເປັນສາຍນັ້ນນີ້ບໍ່ ອັນມັດແອວຄູບານີ້? ຄືວ່າເປັນລາຍງາມໆ ຂະນ້ອຍເຫັນແລ້ວນະ. ຄືວ່າເປັນລາຍສານງາມ ໆ. ອັນໃດ? ອັນສາຍແອວນີ້ຂະນ້ອຍເຫັນ. ຕົວນ້ອຍ ມາ ຂະນ້ອຍຊິອັນ ເອົາເດີ. ໄປຊື້ຜ້າວຽງເອົາ. ຍັງກໍຂະນ້ອຍ? ຜ້າວຽງເອົາ. ເອົາ 500 ບາດ ໃຫ້ຕົວນ້ອຍເດີ ພີ່ນ້ອງເດີ 500 ບາດເດີ ໃຫ້ເພິ່ນລະເດີ. ມັນບໍ່ໄດ້ຜ້າຈີວອນໃຫ້ເພິ່ນຊ້ຳ. ຢ່າໄຫ້ຢ່າຄຽດໂຍມແມ່ເດີ ຫາໃຫ້ບໍ່ໄດ້. ລາຄາຕ່າງ ຫຍັງ? ໂຕຂອງຕົວນັ້ນລາຄາ 500 ມັນບໍ່ຜ່ານ. ບໍ່ ມັນບໍ່ຄັກ ກໍເລີຍບໍ່ເອົາ. ມັນບໍ່ງາມ ຂະນ້ອຍເລີຍບໍ່ເອົາ. ຊິແກະອັນໃໝ່ ເຂົາເຈົ້າບໍ່ໃຫ້ແກະ. ຊິແກະອັນໃໝ່ ອັນນັ້ນບໍ່ຜ່ານແລ້ວ ຂະນ້ອຍວ່າຊິຂໍແກະອັນໃໝ່ ເຂົາເຈົ້າກໍບໍ່ໃຫ້ແກະເລີຍ ເຂົາເຈົ້າເອົາເຂົ້າໄປເກັບເບິດ ແລ້ວກໍເລີຍບໍ່ໄດ້. ບັດຕົວນີ້ກໍແກະມັນກໍຜ່ານ ກໍໄດ້ເອົາເລີຍເນາະ. ອັນນີ້ນະ ໃຫ້ແກະອັນດຽວຜ່ານ ແລ້ວໃຫ້ເອົາເລີຍ ບໍ່ມີສິດເລືອກອີກ. ຄັນວ່າບໍ່ໄດ້ຜ່ານກໍແລ້ວເດ້. ຄັນບໍ່ຜ່ານ ເຂົາເຈົ້າກໍຊິແລ້ວ ເຂົາເຈົ້າກໍຊິຮຸບເຂົ້າໄວ້ ບໍ່ໃຫ້ເບິ່ງເລີຍ. ເຂົາເຈົ້າບໍ່ໃຫ້ເລືອກ ບໍ່ໄດ້. ໂອ້ຍ ຈະມັນຍາກຄູບາ. ບາດນີ້ຜ້າຈັກຕາຈັກຕໍ່ ຂະນ້ອຍກໍບໍ່ຮູ້ບາດນີ້ ບໍ່ມີຄວາມຮູ້ທາງນີ້ເດ້. ໄດ້ແລ້ວ. ໂດຍ. ອັນນີ້ນຸ່ງໄດ້ແລ້ວ ຄັກແລ້ວ. ເບິ່ງຜ້າກໍຄືວ່ານຸ້ມເນາະ. ນຸ້ມຄືກັນ ນຸ້ມກັນ. ອໍ ໂດຍ ໂດຍ ໂດຍ. ໂທເລ ມັນສີບໍ່ອອກເດ້. 3000 ບາດ. ຕົວນີ້ມັນສີບໍ່ອອກ. ມິສລີນ ແມ່ນໆໆ ໄດ້ເຫັນໃນຕິກຕອກນັ້ນ ມິສລີນວ່າຊັ້ນ. ມິສລີນ. ອ້າວ ອັນນີ້ຄື 2 ລ້ານປາຍຊະ 3000 ບາດ. ຄືວ່ານະ ແຕ່ລະຮ້ານອາດຊິຂາຍບໍ່ຄືກັນເນາະ. ດຽວກູວ່າຊິເອົາອັນນັ້ນມາ. ໂດຍ ໂດຍ ໂດຍ. ຕັດ ມັນຈະຊິໄດ້. ໂດຍ ເອົາ ໄອ້ຈົວກໍໄດ້. ແຕ່ໂຕບັນຫາມັນເປັນໂຕຜ້າວຽງ. ໂດຍ. ມັນບໍ່ໄດ້ນຸ່ງ ຄັນເຮົາບໍ່ຕັດໃຫ້ມັນເປັນແບບ ຮະ? ອັນນີ້ 2 ລ້ານປາຍນີ້ນະ. ເລີຍວ່າ ໂອ້ຍ ເນນນ້ອຍຂ້ອຍບໍ່ໄດ້ຊ້ຳ ກໍຢ່າດອກ ນຸ່ງໄປຊະກ່ອນ. ນັ້ນ ເອົານຳແມ່ເງິນນະ ໂຍມແມ່ຖວາຍໃຫ້. ສາທຸ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ເອົາແລ້ວໄປເຮັດວຽກໂລດ ຈັກໜ້ອຍໂຍມແມ່ກໍເມືອແລ້ວ. 300,000 ປາຍ. ໂດຍ ໂດຍ.